ສະຫວັດດີລູກຄ້ານະ, ມື້ນີ້ຊິມາຣີວິວປືນລົມຕົວ PCP FX ນະ. ທັງໝົດມັນຈະມີສອງລຸ້ນນະ, ລຸ້ນປີ 2021 ກັບປີ 2022 ນະ. ຈັດລາຍເປັນເບີເລີຍນະ, ຕັ້ງແຕ່ນີ້ເປັນເບີ 1 ເບີ 2 ເບີ 3 ເບີ 4 ນະ. ຊິມາຣີວິວໄວໆໃຫ້ນະ. ຕົວນີ້ຈະເປັນລຸ້ນປີ 2021 ເນາະ. ວາວມັນຈະເປັນວາວປັບ ວາວໃຫຍ່ ວາວປັບນອກເນາະ ຕົວນີ້ນະ, ປັບແມ່ນປັບຕົວນີ້ນະ. ຖັງມັນຈະເປັນ 0.42 ນະ, ລາວຈະເປັນລາວ TK ຮົງກົງເນາະ. ຕົວນີ້ຍາວ 53 ນະ, 53 ຕີນະ. ທາງທ້າຍນີ້ກໍພັກໄດ້ເນາະ. ກົງສົງມັນກໍເປັນລຸ້ນ Discovery 3-12 ທຸນ 42 ເນາະ. ເປັນລຸ້ນມີໄຟໃນເລນນະ, ປັບຕົວນີ້ນະ ໄຟນະ, ເພາະວ່າມັນມີບາງລູກຄ້າແລ້ວເຂົາຍັງບໍ່ຮູ້ນະວ່າເຮົາຊິຍິງກາງຄືນແລ້ວປັບໄຟແບບໃດນະ, ເປັນຕົວນີ້ນະ. ບິດໄປແລ້ວມັນຈະມີໄຟນະ, ບິດກັບມາແລ້ວມັນຈະມີໄຟຢ່າງໜຶ່ງນະ, ມັນຈະມີສອງສີນະ. ຕໍ່ໄປນະ ມັນຈະເປັນຕົວເບີ 2 ເປັນລຸ້ນຊຸດຍິງ ມັນຈະເປັນລຸ້ນປີ 2021 ເນາະ. ວາວຈະເປັນວາວປັບໃນ ຕົວນີ້ນະ ວາວມັນ. ຖັງມັນຈະເປັນ 0.42 ເນາະ ຕົວນີ້ນະ. ຖັງມັນເປັນຖັງອາລູ ແລ້ວກໍລາວມັນຈະເປັນລາວ TK ຮົງກົງເນາະ. ຍາວແມ່ນ ຕົວນີ້ກໍຍາວ 52 ຕີນະ ຕົວນີ້ລາວມັນ. ລາວຈະເປັນລາວເຫຼັກເດີ້ ຕົວນີ້ຈະບໍ່ແມ່ນລາວທອງນະ ຕົວນີ້ນະ ລາວເຫຼັກລ້ວນໆເລີຍນະ. ຕົວນີ້ຈະເປັນອັດສຽງມັນນະ. ທາງທ້າຍນີ້ກໍພັກໄດ້ນະ, ທາງທ້າຍນີ້ພັກໄດ້ປົກກະຕິນະ. ກົງສົງກໍເປັນລຸ້ນ Discovery VT -R 3-12 ຄູນ 42 ນະ. ຕົວນີ້ມີໄຟໃນເລນນະ ຕົວນີ້ນະ ຄືກັນເລີຍນະ. ຕໍ່ໄປຈະເປັນລຸ້ນປີ 2022 ອັບເກດໃໝ່ມາເນາະ, ຈະເປັນຕົວນີ້ ສີຂຽວຟ້ານີ້ນະ. ຕົວນີ້ຊຸດຍິງມັນຈະຕ່າງໜ້ອຍໜຶ່ງເນາະ, ດຽວຊິເອົາມາໃຫ້ເບິ່ງນະ. ຖັງມັນຈະເປັນຖັງ 0.42 ລາວມັນຈະເປັນລາວ TK ຮົງກົງ ຍາວ 18 ອິນເນາະ ຕົວນີ້ນະ 18 ອິນ 18 ອິນກໍຍາວ 18 ກໍຍາວ 48 ຊັງຕີເນາະ. ຖືໄວ້ເນາະ ຕົວນີ້ນະ ລາວແມ່ນລາວ TK ນະ. ທາງທ້າຍນີ້ກໍພັກໄດ້ນະ. ກົງສົງກໍເປັນລຸ້ນ Discovery VT -R 3-12 ຄື 42 ລຸ້ນມີໄຟໃນເລນນະ. ຕໍ່ໄປກໍຈະເປັນລຸ້ນປີ 2022 ອັບເກດໃໝ່ມານະ, ແຕ່ວ່າຕົວນີ້ຈະລ່າສຸດກວ່ານະ ຕົວນີ້ນະ. ດຽວຊິເອົາມາປຽບທຽບໃຫ້ເບິ່ງວ່າເຂົາອັບເກດແບບໃດນະ. ມັນຄືກັນແລ້ວ ແຕ່ມັນຈະຕ່າງສີໜ້ອຍໜຶ່ງເລີຍນະ. ຕົວນີ້ງາມນະ ຕົວນີ້ນະ, ເຫັນຕົວຈິງນີ້ງາມນະ. ອັບເກດສີຕົວນີ້ ມັນຈະມີສີຕົວນີ້ເນາະ. ປົກກະຕິສ່ວນຫຼາຍເອົາມານີ້ມັນຈະເປັນສີດຳ, ຊຸດຍິງນີ້ ຕົວນີ້ມັນຈະເປັນສີດຳນະ, ແລ້ວຕົວນີ້ຈະເປັນສີແດງ. ກໍອັບເກດໃໝ່ມາກໍເບິ່ງຄ່າວໆ ກໍຕົວນີ້ຕ່າງເນາະ, ຕົວນີ້ເຮົາສາມາດມາໃສ່ເລເຊີເນາະ, ເລເຊີຍິງກາງຄືນໄດ້ເນາະ ຕົວນີ້ນະ, ຈັບນີ້ແຫຼະເນາະ, ຈັບນີ້ແລ້ວກໍຍິງກາງຄືນໄດ້ ສະບາຍເນາະ ຕົວນີ້. ນ້ຳໜັກກໍຢູ່ທີ່ 4 ໂລເດີ້ ຕົວນີ້ ນ້ຳໜັກຢູ່ທີ່ 4 ໂລເນາະ, ພໍດີດີຈັບເນາະ ເປ້ຂຶ້ນພູຂຶ້ນຜາ. ມັນທັງສີ່ກະບອກນີ້ມັນເປັນລຸ້ນຍິງເບີ 2 ເດີ້ ນີ້ນະ, ເພາະວ່າສ່ວນຫຼາຍນີ້ບໍ່ໄດ້ເອົາເບີ 1 ມານະ, ສ່ວນຫຼາຍເອົາມາແຕ່ເບີ 2 ເນາະ, ລາວມັນເປັນລຸ້ນຍິງເບີ 2 ນະ. ຕໍ່ໄປຈະເປັນຕົວນີ້ ຕົວປີ 2021 ຄືກັນນະ, ຕົວນີ້ເຂົາອັບເກດໃໝ່ມາລ່າສຸດເນາະ ຕົວນີ້. ຕົວນີ້ຈະເປັນສີດຳເລີຍເນາະ, ເຂົາຈະຕີໂລໂກ້ນີ້ນະ ກັບຕີລະຫັດມັນນະ, ຈະເປັນ 5444 ແລ້ວກໍ 54 ເນາະ ຕົວນີ້ນະ. ຕົວນີ້ຈະມີ ຕົວນີ້ນະ ມັນຈະມີນະ ສອງເບື້ອງນີ້ມັນຈະເປັນສີດຳລ້ວນເລີຍນະ, ມັນຈະຕ່າງກັບຕົວນີ້ໜ້ອຍໜຶ່ງນະ, ແຕ່ມັນຄືກັນເລີຍນະ, ອັບເກດສີຊື່ໆເລີຍນະ ຕົວນີ້ນະ. ຊຸດຍິງນະ ນີ້ ຕົວນີ້ກໍຈັບໄດ້ ເລເຊີຈັບໄດ້ນະ. ຊຸດໜ້າຊິເອົາຕົວນີ້ມາຫຼາຍຢູ່ນະ, ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາຈອງໄວ້ກໍໄດ້ນະ, ເພາະວ່າເຄື່ອງເຂົ້າມາໄດ້ໜ້ອຍເດ້ນະ, ເຂົ້າມາກໍບໍ່ພໍລູກຄ້ານະ. ຕົວນີ້ກໍລາວຍາວ, ຕົວນີ້ລາວຍາວ 20 ອິນເນາະ, ຕົວນີ້ນະ ລາວຍາວ 20 ອິນ. ຖັງຈະເປັນ 0.442 ນະ, ກົງສົງເປັນລຸ້ນຍິງກາງຄືນ Discovery ນະ. ທາງທ້າຍນີ້ກໍພັກໄດ້ນະ, ບິດນີ້ແລ້ວກໍພັກໄດ້ນະ, ດຶງໄດ້ເລີຍນະ. ນີ້ ປ່ອຍກໍລັອກ. ຽວຊິມາແຈ້ງລາຄາໃຫ້ນະ ລາຄາມັນເທົ່າໃດນະ. ໂຕນີ້ລາຄາມັນແມ່ນ ລາຄາເປັນ 7,500,000 ສອງກະບອກນີ້ນະ ລາຄາມັນໄດ້ເຄື່ອງຄົບຊຸດເລີຍເນາະ ໄດ້ທັງກ່ອງສູບ ໄດ້ກັບໜຶ່ງລູກ ແລ້ວກໍສອງກະບອກນີ້ລາຄາແມ່ນ 8,500,000 ນະ ໄດ້ເຄື່ອງຄົບຊຸດເລີຍເນາະ. ທັງສີ່ກະບອກນີ້ ຖັງມັນຈະເປັນຖັງອາລູເນາະ ຖ້າວ່າໃສ່ຖັງກາບອນ ລາຄາຈະສູງກວ່ານີ້ນະ ອາດຈະຮອດປະມານ 10 ລ້ານບໍ່ ຫຼືວ່າ 9 ລ້ານນີ້ແຫຼະນະ. ໂຕນີ້ເດ ເລົານະ ມີໃຜສົນໃຈເລົານະ ເລົາໂຕນີ້ຈະເປັນເລົາກົ້ນໂດນະ ເລົາກົ້ນໂດໂຕນີ້ນະ ຍັງມີພ້ອມສົ່ງເນາະ ໄປອອກເປັນລ້ານຫ້າເນາະ ດຽວນີ້ເນາະ ເງິນມັນຂຶ້ນສູງເນາະ ຄືກັນເລີຍ ສອງອັນນີ້ນະ. ໂຕນີ້ເກຍມັນຈະເປັນ 10 ເກຍເດ້. ລຸ້ນທີ່ເອົາມານີ້ມັນເກຍມັນຈະເປັນ 10 ເກຍໝົດເນາະ ດຽວນີ້ນະ ເພາະວ່າລຸ້ນ FX ນີ້ເຂົາຈະໃຊ້ໂຕ 10 ເກຍກັບໂຕ 8 ເກຍກັບເກົ້າເດ້ເນາະ ໂຕເກົ້າກໍມີນະ ເຂົາຈະບໍ່ໃຊ້ໂຕ 12 ເກຍນະ. ບາງຄົນກໍວ່າຢາກໄດ້ໂຕ 12 ເກຍ ແຕ່ວ່າບໍ່ຢາກແນະນຳໃຫ້ໃຊ້ເນາະ 12 ເກຍນີ້ເຮົາຍິງມັນຍັງບໍ່ຖືກຕໍ່ກັບໂຕທີ່ 10 ເກຍກັບໂຕທີ່ອັນ 8 ເກຍນະ. ແມ່ນສຸດໆກໍຕາມທີ່ເຄີຍຮູ້ເຄີຍໃຊ້ມາເນາະ ແມ່ນສຸດໆກໍເປັນໂຕ 10 ເກຍນະ ໂຕ 10 ເກຍກັບໂຕເກົ້າເກຍ ແມ່ນສຸດນະ. ໂຕ 12 ເກຍນີ້ເອົາມາໃຊ້ແລ້ວມັນບໍ່ແມ່ນນະ ເພາະວ່າມັນມີເກຍຫຼາຍໂພດ ແລ້ວມັນ ເວລາເຮົາຍິງແລ້ວລູກມັນໄປຍາກຫັ້ນນະ ແລ້ວເຮົາຍິງນີ້ມັນບໍ່ຖືກດີເທົ່າກັບໂຕທີ່ 10 ເກຍກັບໂຕທີ່ 8 ເກຍນະ. ຕາມນີ້ນະ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາໄດ້ນະ. ດຽວນິດໜຶ່ງມີເວລາແລ້ວຊິເອົາກະບອກນີ້ກັບຊິເອົາໂຕ ເອົາປີ 2022 ນີ້ນະ ກັບເອົາໂຕປີ 2021 ນີ້ ໂຕເອົາປັບນອກນີ້ ເອົາໄປຣີວິວຍິງໃຫ້ເບິ່ງນະ ຍິງໄລຍະປະມານ 70 ແມັດບໍ່ຫັ້ນນະ. ມີບາງລູກຄ້າເຂົາກໍໂທມາຫາບໍ່ ແຊັດມາຫາເນາະ ເຮົາກໍບໍ່ໄດ້ຮັບສາຍບໍ່ ແມ່ນຫຍັງກໍຂໍໂທດເດີເນາະ ເພາະວ່າຊ່ວງນີ້ວຽກມັນຫຍຸ້ງເນາະ ໄປວຽກເດ ແລ້ວວຽກຫຍຸ້ງເດ ແລ້ວກໍເລີຍບໍ່ໄດ້ຮັບສາຍເນາະ ຂໍໂທດເນາະ. ມີແຕ່ວ່າແຊັດມາຫາທາງ WhatsApp ເນາະ ເບີກໍມີແຕ່ວ່າຊິໃສ່ນຳອັນ ດຽວນີ້ລະຊິເອົາເບີ WhatsApp ໃຫ້ເດີເນາະ ເບີ WhatsApp ກໍແມ່ນໂຕເບີເກົ່າທີ່ມັກໃຊ້ຕະຫຼອດເລີຍເນາະ ເບີທີ່ເອົາລົງຕະຫຼອດໃນ YouTube ຫັ້ນເນາະ. ເບີກໍແມ່ນ 020 23455616 ນະ ເບີນີ້ເບີ WhatsApp ນະ ມີແຕ່ວ່າທັກມາຫາທາງເບີ WhatsApp ກໍໄດ້ ແລ້ວແຊັດຂໍ້ຄວາມມາຫາ ແລ້ວເຮົາຊິມາຕອບໃຫ້ເດ້ເນາະ ເພາະວ່າເຮົາບາງມື້ກໍມີເວລາເດ ໄປວຽກໄປນີ້ໄປນັ້ນ ກໍເລີຍບໍ່ໄດ້ຕອບເນາະ ຂໍໂທດລູກຄ້າຫຼາຍເດີເນາະ. ຊຸດນີ້ເງິນຍັງເຟີ້ຫຼາຍນະ ເງິນລາວເຟີ້ຫຼາຍ ສູງໄປ ເງິນບາດກໍ 5500 ແລ້ວ ເງິນຫວຽດກໍຊິສ່ຳກັບເງິນກີບແລ້ວນະ. ລູກຄ້າຄົນໃດສົນໃຈກໍຊື້ໄວ້ເລີຍນະ ຊື້ໄວ້ແລ້ວກໍໄດ້ ດຽວຕອນໜ້າອາດຈະແພງກວ່ານີ້ນະ. ຕາມນີ້ເດີ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາໄດ້ນະ ຈັບຈອງໄດ້ນະ.